ພີ່ນ້ອງ ເມນູໜໍ່ໄມ້ ຊຸບໜໍ່ໄມ້ ເຜົາໄວ້ແຕ່ມື້ວານນີ້ ເຜົາແລ້ວກໍຊິມາຄ່ຽນ ຄ່ຽນແລ້ວກໍເອົາໄປຕົ້ມໃຫ້ເພິ່ນຈືດ ແລ້ວຈັ່ງມາຊຸບ. ປອກກ່ອນ ເປັນໜໍ່ໄມ້ໄຜ່ລ້ຽງເດີພີ່ນ້ອງ ໜໍ່ໄມ້ລ້ຽງ. ຍາມໜໍ່ໄມ້ ກິນໜໍ່ໄມ້ແລ້ວບາດນີ້ ຝົນຕົກມາກໍບໍ່ໄດ້ຢູ່ແນວກິນແລ້ວພີ່ນ້ອງ. ເຜົານີ້ກໍຊ່ອຍໃຫ້ຫອມພີ່ນ້ອງ ຫອມແລ້ວກໍເຫຼືອງເນາະ ກໍຈັກຊິມາແຕ່ໃດເນາະ ເຮົາກໍເຮັດ ພໍ່ແມ່ແມ່ເຖົ້າເພິ່ນເຮັດ ກໍເຮົາຊິຊຸບນີ້ເປັນໜໍ່ໄມ້ສົດນີ້ ກໍຕ້ອງເຜົາຄູ່ເທື່ອ ຈັ່ງມາຄ່ຽນ ກໍຈັ່ງມາຕົ້ມອີກເທື່ອໜຶ່ງເນາະ ກໍຊ່ອຍໃຫ້ມັນເຫຼືອງ ແລ້ວກໍຫອມ ເຜົາ. ເຮົາກໍຊິຊຸບແບບວ່າລາວໆຄືເກົ່າເດີພີ່ນ້ອງເດີ. ຊຸບລາວໆແບບໃດອີກ ວ່າຊິວ່າ ຊຸບລາວໆຄືກັນກັບຊຸບໜໍ່ໄມ້ໃສ່ຂີງໃສ່ງານະ ແຕ່ບໍ່ໄດ້ໃສ່ຢານາງຫັ້ນນະ. ຊຸບແບບລາວສະໄໝກ່ອນ ທີ່ແບບອີ່ແມ່ລາວຊຸບໃຫ້ກິນເນາະ ກໍບໍ່ໄດ້ໃສ່ຢານາງ. ຄືສະໄໝນີ້ເຂົາກໍຈະປ່ຽນມາໃສ່ຢານາງບັດນີ້ນະ. ຊຸບໜໍ່ໄມ້ສະໄໝກ່ອນຈະບໍ່ມີຢານາງຄືຄົນໄທໃດ ແຕ່ຄູ່ມື້ນີ້ເຂົາເຈົ້າເຮັດຄືຄົນໄທເນາະ ໃສ່ຢານາງ. ແຕ່ແມ່ກໍເຄີຍເຮັດຢູ່ໃສ່ຢານາງ ແຕ່ວ່າບໍ່ໄດ້ໄປຊື້ຢານາງ ກໍເລີຍເອົານີ້ລະ ຊຸບແບບນີ້ລະ ແຊບຄືກັນ. ຜັກແພວ ຜັກແພວ ເອົາປຸຍມາໃສ່ແລ້ວເລີ່ມຂຽວແລ້ວພີ່ນ້ອງ. ອັນນີ້ຂີງນະພີ່ນ້ອງ ເຮົາຊິຊອຍໄວ້ຂົ້ວ ຄືກັນລະກັບເຮັດຊຸບຜັກນະ ໃສ່ງາ ໃສ່ຂີງ ຂົ້ວໃສ່. ຂີງກໍຢູ່ໃນຕູ້ເຢັນເດືອນໜຶ່ງລະ ຈົນຊິປົ່ງຮາກໃນຕູ້ເຢັນ. ພີ່ນ້ອງ ໜໍ່ໄມ້ລົງຕົ້ມເນາະ ຕົ້ມບໍ່ດົນມັນກໍຈືດແລ້ວ ເພາະວ່າເຮົາເຜົາ ມັນກໍລົດຄວາມຂົມລົງແດ່ແລ້ວເນາະ. ຈືດແລ້ວ ເອົາອອກ. ໂອ້ ຈະມາສ່ອງໜ້າແທ້ເນາະ ມືຖືໄມ ໄຟສ່ອງໜ້າ ມືຖືຈອງ ໄຟສ່ອງໜ້າອັນນີ້. ຄ່ຽນແບບວ່າຄະໂລຄະເລກັນ ໜໍ່ໄມ້ ແບບນີ້ລະ ຈັ່ງໄດ້ຫຍ້ຳ. ຂົ້ວຂີງກັບໝາກເຜັດ ແດດສ່ອງພີ່ນ້ອງ ອັນເຮັດກັບເຂົ້າກໍໄດ້ ຈະແມ່ນລຳບາກລຳບົນ ຄັນຮົ່ມຂ້ອຍກໍເອົາບໍ່ຢູ່ ນ້ອຍແຮງ ໂອ້ຍເນາະ ເຮັດບາບເນາະ ຮ້າງແລ້ວຮ້າງອີກ ຄັນຮົ່ມກໍໄດ້ ແດດກໍຮ້ອນ ເຮັດກັບເຂົ້າກໍໄດ້. ພີ່ນ້ອງເອີຍ ເຫຼື້ອມຕາກໍຂໍອະໄພເດີພີ່ນ້ອງ ນີ້ລະທຸລັກທຸເລ ຖ່າຍຄລິບກໍໄດ້ ແດດກໍສ່ອງ ມັນປ່ຽນທິດປ່ຽນທາງໄປເລື້ອຍເນາະ ເນາະ ໄດ້ລະ ໜຶ່ງຊິຂົ້ວໝາກງາບັດນີ້ ນີ້ລະ ໄມ່ມີອະໄລໄດ້ມາງ່າຍດາຍ ບໍ່ວ່າຫຍັງ ຄິດວ່າມັນຊິງ່າຍທຸກເລື່ອງ ບໍ່ງ່າຍເດ້ ຈົມບູດຈົມເນົ່າແລ້ວແມ່ໃຫຍ່ນີ້ ໝາກງາເດີພີ່ນ້ອງ. ໂດງເດງ ໂດງເດງ ຫອມຈັກໜ້ອຍ ໄດ້ແລ້ວ. ຊອຍຜັກຫອມຜັກແພວນີ້ກໍມາຫຼາຍໂພດ ໂອ້ຍ ເຫັນມັນງາມກໍເດັດເອົາ ເດັດເອົາ ແດດກໍເນາະພີ່ນ້ອງເອີຍ ແດດກໍບໍ່ເອື້ອອຳນວຍຂ້ອຍເລີຍ ມາສ່ອງແຕ່ຍາມມື້ແລງ ສ່ອງແຕ່ຍາມເຮັດຄລິບ. ຍ້າຍສະຖານທີ່ແລ້ວ ປານອັນຫຍັງເກາະ ປານຜີຕອງເຫຼືອງ ຢູ່ຫັ້ນບໍ່ໄດ້ພີ່ນ້ອງ ແດດສ່ອງແທ້ ຖ່າຍບໍ່ໄດ້ເລີຍ ມານີ້ກໍພັດໜ້າດຳ ຢູ່ຫັ້ນນັ້ນແສງນ້ຳມັນໄດ້ຢູ່ ແຕ່ວ່າໜ້າດຳ ແຕ່ວ່າໜ້າດຳວ່າຊັ້ນ ແຕ່ວ່າແດດສ່ອງ ຢູ່ນີ້ພັດໜ້າດຳ ຢ່າມັນດອກ ມາຕຳອັນຂີງ ໝາກເຜັດ ພວກງາເນາະ ເຮັດຊຸບໜໍ່ໄມ້ຊື່ໆ ກໍຈະແມ່ນທຸລັກທຸເລ ແດດກໍໄດ້ ໂພດເຫຼືອຄັກ ສ່ອງແທ້ສ່ອງວ່າ. ມາ ເຮົາກໍຊິໃສ່ງາເນາະ ບັດນີ້ເນາະ ງາທີ່ຂົ້ວແລ້ວ ນີ້ລະ ຄວາມຫອມອະລ່ອຍມັນຢູ່ຕົງນີ້. ເຮົາຈະໃສ່ໜໍ່ໄມ້ລົງໄປເນາະ ມັນເບິດເລີຍ ກະເທີນຈົ່ງ ເນາະ ປຸງແບບງ່າຍໆ ລະແບບສະບັບເຮົາເນາະ ຂີງ ໝາກເຜັດ ງາ ປາແດກ ແປ້ງນົວ ຈົບ ແຄ່ນັ້ນລະ. ປຸງເນາະ ບັດນີ້ເນາະ ຜັກແພວກັບຫອມລວມ ປາແດກ ຜົງອະລ່ອຍນົວ ຄົນລະບັດນີ້. ນີ້ແຫຼະ ແບບງ່າຍໆ ແຊບຫອມເບິດສູດ ຫອມຂີງ ຫອມງາ. ບັດອັນຍ້າຍມາພີ້ບັດຄຶ້ມເດ້ບັດນີ້ ເທວະດາຜູ້ເປັນໃຈຄັກ ນີ້ແຫຼະພີ່ນ້ອງເອີຍ ກວ່າຈະໄດ້ແຕ່ລະຄລິບມັນບໍ່ແມ່ນງ່າຍເນາະ ບໍ່ມີຫຍັງໄດ້ມາງ່າຍ ບໍ່ວ່າແມ່ນຫຍັງດອກ ບໍ່ວ່າແມ່ນຄລິບ ບໍ່ວ່າແມ່ນຫຍັງດອກ ໄດ້ມາງ່າຍນະ ມັນບໍ່ແມ່ນຊີວິດ ມັນຕ້ອງຫຍຸ້ງຕ້ອງຍາກ ຕ້ອງມີອຸປະສັກຂວາກໜາມຜູ້ໃດ ຫຼາຍໄປແລ້ວນະ. ພີ່ນ້ອງໄດ້ລະເນຍ ປຸງແບບນີ້ລະ ງ່າຍໆ ແຊບ ຫອມງາ ໜໍ່ໄມ້ນີ້ກະເຜົາໃໝ່ໆ ສົດໆ ແບບນີ້ມັນຈະແຊບເດ້ພີ່ນ້ອງເນາະ ມັນຈະຫອມ. ອ້າວ ຮຽບຮ້ອຍ ພີ່ນ້ອງ ແຊບ ຫອມງາ ນີ້ແຫຼະ ແຊບແຮງ. ມາພີ່ນ້ອງ ມາຍ້າຍສະຖານທີ່ເບິ່ງແມ ມືຈັບໝາກເຜັດແລ້ວມັນເປັນຮ້ອນໆ. ມາເດີ ຝັ່ງລາວ ຝັ່ງໄທ ຕ່າງປະເທດ ກິນນຳກັນ. ເອົາລະ ຂໍຕົວລາໄປກ່ອນ ເບິ່ງດູ ມັນມືດມາລະຝົນ. ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ ພົບກັນໃໝ່ຄລິບໜ້າ. ສະບາຍດີ.